ໃຫ້ແມ່ໃຫຍ່ເນາະ ມັນກັບເຖົ້າລຳຈ່ອຍວ່າຊີ້. ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຮະ ເອົາຈັກອັນ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງໝໍຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ສະບາຍດີເນາະ ມື້ນີ້ກໍມາພົບພໍ້ກັບຊ່ອງໝໍຈ່ອຍ Channel ພີ່ນ້ອງເອີຍເນາະ. ທາງໝໍຈ່ອຍກໍຊິມາທຳບຸນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ຫຼືວ່າຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ມາບ້ານເຈົ້າຂອງພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ໂອ້ ທາງວັດນ້ອງເອີຍເນາະ ກະເຫັນນຳກັນເນາະພີ່ນ້ອງເນາະ. ບໍ່ເຄີຍມາຈັກເທື່ອພີ່ນ້ອງ ກະວັດໃນບ້ານນີ້ແຫຼະພີ່ນ້ອງເນາະ. ເພິ່ນກຳລັງສ້າງ ເພິ່ນກຳລັງສ້າງວັດພີ່ນ້ອງເອີຍເນາະ. ໂອ້ ທາງເພິ່ນກໍໄດ້ພີ່ນ້ອງເອີຍເນາະ. ຂໍອະນຸຍາດທາງວັດພີ່ນ້ອງເອີຍເນາະ. ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢ່ານຳເດີບັດນີ້. ອາຍັນຈະ ໂຄ ທັກຂິນາ ທິນນາ ສັງຄຳຫິ ສຸປະຕິດຖິຕາ ທີຄາຣັດຕັງ ຫິຕາຍະ ສັດທານັງ ສຸປະກຳປະຕິ ໂສ ຍາຕິທຳໂມ ຈະ ອາຍັງ ອິທະ ສິ ທຸມເພ ກະຕັງ ປຸດສະກັງ ອຸຍາລະພາລັນຈະ ພິກຂຸນາມານຸປະຕິດຕັງ ຕຸມເຫຫິ ປຸນຍັງ ປະສຸຕັງ ອະນາປະກັນຕິ ສາທຸ. ໃຫ້ແມ່ໃຫຍ່ເນາະ ມັນກັບເຖົ້າລຳຈ່ອຍວ່າຊີ້. ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຮະ ເອົາຈັກອັນ? ໃຫ້ເພິ່ນ ຂຽນຊື່ແລ້ວກໍອຸທິດໃຫ້ ໃຫ້ເພິ່ນຂຽນໃຫ້ກໍໄດ້. ເພິ່ນໂມບໍ່? ອໍ ແມ່ອອກ ແມ່ອອກນວນ ແມ່ອອກນວນ ພ້ອມຄອບຄົວນີ້ ໂມ 200,000 ກີບ. ແມ່ອອກນວນບໍ່? ນວນ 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 ນວນບໍ່? ນວນ ນວນ ຈັກພັນ? 200,000 200,000. ເອົາ ອັນນີ້ກໍມີຄອບຄົວແມ່ອອກນວນເນາະ ມາໂມທະນາເປັນປັດໄຈ 200,000 ກີບ. ສາທຸ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບປະກອບດ້ວຍທຳ ກໍຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດທຸກປະການ. ກໍຂໍ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ເງິນໝື່ນຢ່າໄດ້ຂາດແຄນ ເງິນແສນຢ່າໄດ້ຂາດບ້ານ ເງິນລ້ານຢ່າໄດ້ຂາດກະເປົາເດີ. ສາທຸ. ເຖົ້າຈ່ອຍເຮັດໃຫ້ເຖົ້າລຳ ກັບແມ່ໃຫຍ່ໂມ. ເປັນຈັ່ງໃດ FC ໄປທາງໃດກໍໄປ. ພາດໄດ໋ ຂຶ້ນກົກໄມ້ໄຕ່ເຄືອ ຊ່ວຍແລ້ວເບິດແລ້ວບໍ່? ຊ່ວຍແລ້ວແລ້ວ. ເອີ ສຳເລັດ ຢູ່ປ່າໄມ້ຜູ້ເຫັນເນາະ ກໍຊອກຫາເບິດ ຫາເຂົ້າມາ. ຢູ່ຄືລີງນີ້ກໍຢູ່ບໍ່ໄດ້. ຢູ່ຄືລີງກໍໄປຫາໝົດ. ທຸກຄົນຖ້ຳກໍນຳມາເບິດ ຊ່ວຍເຫຼືອເຮັດເຮືອນເຮັດຊານໃໝ່ ຖາມວ່າຢູ່ບ້ານຢູ່ເມືອງວ່າຊີ້. ໃຫ້ໄດ້ໃຫ້ດີ ໃຫ້ຊ່ອຍຊູລູກຫຼານ. ເອົາປາມາ. ແມ່ນແລ້ວບໍ່? ລົດຜ້າປ່າມາປະມານ ອອກຈາກສະຫວັນ 9 ໂມງ ຮອດພີ້ປະມານ ໄດ້ແລ້ວບໍ່? 10 ໂມງເຄິ່ງນີ້ແຫຼະ. ໃຫ້ເພິ່ນ ລົດ ໃຫ້ເພິ່ນອ່ານ. ລົດຕູ້ສອງຄັນຢູ່ສະຫວັນ ແລ້ວກໍລົດນ້ອຍ ລົດວີໂກ້ກໍຫຼາຍຄັນຢູ່. ໂອ້ ໄປບອກອີກ. ແລ້ວນີ້ກໍມີຄອບຄົວນາງຫອມ ສ້າງຕົ້ນໃຫ້ແມ່ໃຫຍ່ມົກເນາະ ໜຶ່ງຕົ້ນ ແລ້ວກໍທ້າວຈອຍ ສ້າງຕົ້ນໃຫ້ນາງມົກໜຶ່ງຕົ້ນ ແລ້ວກໍທ້າວລຳ ສ້າງຕົ້ນໃຫ້ນາງມົກເນາະ ໜຶ່ງຕົ້ນ ກໍຂໍໃຫ້ມາຮັບຈັບເອົາເດີ ລູກຫຼານເຮັດໃຫ້ແລ້ວ ເຈົ້າຕົກທຸກກໍຂໍໃຫ້ພົ້ນຈາກທຸກ ມີຄວາມສຸກແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານໃນອະນາຄົດຕະການເບື້ອງໜ້າພຸ້ນເທີດ. ສາທຸ. ອ້າວ ພັກຜ່ອນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢ່ານຳເດີ. ອະຍັນຈະໂຄ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ນິກາລະນັງ ຫິຕາຍັດສະ ທານາໂສ ອຸປະກັບປະຕິ ໂສ ຍະຕິທຳໂມ ຈະ ອະຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸລາລາ ປະລັນຈະ ພິກຂູນາ ປະນຸປະທິນນັງ ຕຸມເຫຫິ ປຸນຍັງ ປະສູຕັງ ອະນັບປະກັນຕິ. ສາທຸ. ລູກຫຼານເຮັດໃຫ້ກໍ ຜູ້ທີ່ລ່ວງລັບໄປກໍດີໃຈເດ້ ແມ່ນບໍ່? ແລ້ວແຫຼະ. ຖ້າວ່າບໍ່ເຫັນລູກຫຼານເຮັດໃຫ້ນີ້ກໍບໍ່ມີ ເອົາໄປເທນີ້ ບຸນກຸສົນກໍບໍ່ໄດ້ຮັບແລ້ວ. ຖ້າລູກຫຼານເຮັດໃຫ້ກໍຊິມີໄດ້ຮັບສ່ວນບຸນສ່ວນກຸສົນຫັ້ນນະ. ນີ້ແຫຼະພີ່ນ້ອງເອີຍເນາະ ຢູ່ວັດ ຢູ່ໃນບ້ານນີ້ແຫຼະພີ່ນ້ອງເນາະ ຈະມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ກຳລັງສ້າງວັດພີ່ນ້ອງ. ເປີດຊ່ອງຫຍັງນະ? ຮະ? ບ່າວຈອຍ Channel ບ່າວຈອຍ Channel ໂດຍ. ທີ່ເຈົ້າໄປຖ່າຍຕາມງານປ່າບຸນຫຍັງນີ້ບໍ່? ບໍ່ແຫຼະ ອັນນີ້ຖ່າຍຊ່ວຍເຫຼືອແບບວ່າຄົນທຸກຄົນຍາກ. ຢູ່ບ້ານນີ້ນະ. ໂອ້ຍ ນີ້ແຫຼະແມ່ ຂ້ອຍຢູ່ບ້ານນີ້ແຫຼະ ຂ້ອຍນີ້ແຫຼະແມ່. ນີ້ແຫຼະພີ່ນ້ອງເອີຍເນາະ ນີ້ແຫຼະວັດເນາະ ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ໂອ້ ພີ່ນ້ອງເອີຍ ທາງເພິ່ນກໍຈັດໂຕະຈັດຕັ່ງ ພີ່ນ້ອງເອີຍເນາະ ເພິ່ນ ອັນນີ້ກໍມີຄອບຄົວແມ່ເອີເນາະ ສ້າງຕົ້ນໃຫ້ແມ່ເຖົ້ານາງ ນີ້ແຫຼະພີ່ນ້ອງ ແລ້ວກໍສ້າງຕົ້ນໃຫ້ແມ່ເຖົ້ານວນ ສ້າງຕົ້ນໃຫ້ແມ່ໃຫຍ່ທອງໄມ. ນີ້ແຫຼະພີ່ນ້ອງເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ FC ຊື່ໄນເນາະ ຫຼືວ່າແມ່ໃຫຍ່ໄນ ກໍຂໍໃຫ້ມາຮັບເອົາເດີ ລູກຫຼານເຮັດໃຫ້ແລ້ວ ຊຸມເຈົ້າຕົກທຸກກໍຂໍໃຫ້ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ດິນວັດກໍປະມານນີ້ເດີ ພີ່ນ້ອງເອີຍເນາະ. ຖ້າວ່າ FC ທ່ານໃດເຫັນຊ່ອງບ່າວຈອຍ Channel ຢາກຊ່ວຍເຫຼືອ ທາງວັດທາງວາເພິ່ນກຳລັງຊິສ້າງວັດ ພີ່ນ້ອງເອີຍ. ທາງວັດເນາະ ກຳລັງຊິຕັ້ງວັດພີ່ນ້ອງເນາະ ສ້າງວັດໃໝ່ເນາະ ແຕ່ວ່າງົບປະມານກໍຍັງບໍ່ພໍດອກພີ່ນ້ອງເນາະ ກໍຕັ້ງແຕ່ ເພິ່ນກຳລັງຊິຕັ້ງເສົາຕັ້ງຫຍັງນີ້ແຫຼະພີ່ນ້ອງເນາະ ເຮັດ ເພາະວ່າວັດໃນບ້ານນີ້ກໍຫາເຮັດພີ່ນ້ອງເນາະ ກໍຫາເຮັດກໍຫາທຳແຫຼະພີ່ນ້ອງເນາະ ກໍຫາຊິສ້າງວັດ ບ້ານນີ້ບໍ່ເຄີຍມີວັດຈັກເທື່ອແຫຼະພີ່ນ້ອງເນາະ ເພິ່ນກຳລັງສ້າງນີ້ແຫຼະ ໃນໜອງນ້ຳນີ້ແຫຼະພີ່ນ້ອງເນາະ ເພິ່ນຢາກສ້າງວັດສ້າງວາແບບອັນນັ້ນແຫຼະພີ່ນ້ອງເນາະ ດິນວັດ ແຕ່ວ່າຍັງບໍ່ໄດ້ຕັ້ງເສົາອັນຫຍັງພີ່ນ້ອງເນາະ ຖ້າວ່າ FC ທ່ານໃດເຫັນຢາກຊ່ວຍເຫຼືອທາງວັດທາງວາບ້ານບ່າວຈ່ອຍ Channel ກໍຊ່ອຍມາໄດ້ພີ່ນ້ອງເອີຍເນາະ ເພາະວ່າເພິ່ນກຳລັງສ້າງວັດໃໝ່ ແຕ່ວ່າຍັງບໍ່ມີງົບປະມານດອກພີ່ນ້ອງເນາະ ກຳລັງຕັ້ງ ກຳລັງກໍ່ຕັ້ງວັດວາອາຮາມນີ້ແຫຼະພີ່ນ້ອງເນາະ ເພາະວ່າທາງບ່າວຈ່ອຍກໍໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ມັນຈັ່ງໃດກະ ນີ້ແຫຼະທາງວັດກໍໄດ້ພີ່ນ້ອງເນາະ ມັນມີໜອງພີ່ນ້ອງເນາະ ແຕ່ວ່າຍັງບໍ່ມີແບບອັນນັ້ນພີ່ນ້ອງເນາະ ຈັ່ງໃດກໍເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ FC ຝາກເປັນກຳລັງໃຈໃຫ້ ແຕ່ວ່າເພິ່ນກໍຊື້ຊິສ້າງວັດຫັ້ນແຫຼະເນາະ ເຮັດເສົາວັດເສົາເຮືອນຫັ້ນແຫຼະເນາະ ຈັ່ງໃດກໍເປັນກຳລັງໃຈໃຫ້ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເນາະ ຖ້າວ່າ FC ຢາກຊ່ອຍເຮັດບຸນ ທຳບຸນທຳສິນເນາະ ເລື່ອງວັດເລື່ອງວາ ສ້າງຫຍັງກໍແລ້ວແຕ່ພີ່ນ້ອງເອີຍ ເພາະວ່າອັນນີ້ກໍວັດນີ້ຫາຕັ້ງພີ່ນ້ອງເນາະ ເປັນວັດໃໝ່ ກໍຢາກຊ່ອຍກໍຊ່ອຍໄດ້ພີ່ນ້ອງເນາະ ເປັນຈັ່ງໃດກໍເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງເນາະ ໂອເຄ ຄລິບບ່າວຈ່ອຍກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ຂໍຈົບຄລິບໄວ້ກ່ອນພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງ.